ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 5 ຂໍ້ທີ 5 ນີ້ເຂົາຈະບອກວ່າໄຟຟ້າບັນຈຸ 3 ຄູນ 10 ກຳລັງລົບ 8 ກູລົງ ວາງຢູ່ຈຸດ B ເຊິ່ງຫ່າງຈາກຈຸດ A 25 ຊັງຕີແມັດ. ຈະຕ້ອງວາງໄຟຟ້າບັນຈຸລົບ Q ທີ່ເໝາະສົມຫ່າງຈາກຈຸດ A ເທົ່າໃດຊັງຕີແມັດ ເຖິງເສັ້ນລັດສະໝີຂອງຮູບວົງມົນ ຈຶ່ງຈະເຮັດໃຫ້ຈຸດເຄິ່ງກາງ A ມີລະດັບໄຟຟ້າເທົ່າສູນ. ຮູ້ວ່າລັດສະໝີຂອງໜ່ວຍມົນເທົ່າກັບ 20 ຊັງຕີແມັດ. ສຳລັບຂໍ້ນີ້ເຂົາຈະບອກວ່າ ຖ້າວາງໄຟຟ້າບັນຈຸ Q ຕົວນີ້ເທົ່າກັບ 3 ຄູນ 10 ກຳລັງລົບ 8 ກູລົງ ຫ່າງຈາກຈຸດ A ໄລຍະຫ່າງ 25 ຊັງຕີແມັດ. ຮູ້ວ່າລັດສະໝີຂອງຮູບໜ່ວຍມົນຕົວນີ້ 20 ຊັງຕີແມັດ ສະແດງວ່າຕົວນີ້ຈະເປັນຢູ່ໃນ 5 ຊັງຕີແມັດ. ເຂົາເຈົ້າຖາມວ່າຖ້າເອົາ Q ຕົວນີ້ມາວາງໃສ່ຈຸດ ຂໍ້ໄຂ່ ເຊິ່ງຫ່າງຈາກຈຸດ A ນີ້ ໄລຍະ D ນີ້ເທົ່າກັບເທົ່າໃດ ເພື່ອໃຫ້ລະດັບໄຟຟ້າຢູ່ຈຸດ A ນີ້ເທົ່າກັບສູນ. ຢູ່ໃນຮູບໜ່ວຍມົນ ຫຼືວ່າຮູບວົງມົນ ຢູ່ໃນຮູບໜ່ວຍມົນຂອງພວກເຮົານີ້ ເຮົາຈະມີນິຍາມວ່າ ຖ້າລະດັບໄຟຟ້າຢູ່ທາງນອກ ຫຼືວ່າຢູ່ເປືອກນີ້ ແລະ ລະດັບໄຟຟ້າຢູ່ທາງໃນຂອງຮູບໜ່ວຍມົນຈະມີຄ່າເທົ່າກັນ. ເພາະສະນັ້ນ ຖ້າຢູ່ໃນ A ນີ້ເທົ່າກັບສູນ ຢູ່ຈຸດ ກ ຈຸດ ຂ ຫຼືວ່າຈຸດໃດຈຸດໜຶ່ງທີ່ຢູ່ໃນຂອບຮູບວົງມົນຢູ່ໃນນີ້ ກໍຈະເທົ່າກັບສູນທັງໝົດ. ຖ້າຕ້ອງການຊອກຫາໄລຍະຫ່າງ D ຢູ່ໃນຂໍ້ນີ້ ສຳລັບອາຈານແລ້ວ ສຳລັບບົດເລກຂໍ້ນີ້ແມ່ນຄົງຈະບໍ່ຄ່ອຍເໝາະສົມ ເພາະວ່າເຮົາພິຈາລະນາເບິ່ງແລ້ວ ອາຈານພິຈາລະນາເບິ່ງສອງສາມເທື່ອແລ້ວ ຖ້າເອົາເປັນໃນວິທີອື່ນມັນກໍຈະບໍ່ອອກ ຖ້າເອົາຢູ່ໃນປຶ້ມນີ້ກໍຈະອອກ ແຕ່ຫຼັກຖານມັນຈະບໍ່ພຽງພໍ ຫຼືບາງທີຜູ້ແຕ່ງບົດນີ້ກໍຈະບໍ່ໄດ້ຄຳນຶງເຖິງວ່າຈະມີທາງອອກຈັກທາງເທື່ອ. ແຕ່ມື້ນີ້ພວກເຮົາຈະເອົາຢູ່ໃນປຶ້ມກ່ອນ ເພາະວ່າພວກເຮົາຕ້ອງໄປຕາມຫຼັກສູດຂອງກະຊວງສຶກສາທີ່ວາງອອກ. ພວກເຮົາຈະເອົາອອກຕົວນີ້ ຫຼືວ່າຜິດດ່ຽງຕົວນີ້ບໍ່ໄດ້ ເພາະວ່າອາຈານພິຈາລະນາແລ້ວ ມັນກໍເປັນໄປບໍ່ໄດ້ ຫຼືວ່າເຮົາຈະໄປສອນນັກຮຽນກໍຈະສົງໄສວ່າເຂົ້າໃຈຍາກຢູ່ໃນຂໍ້ນີ້. ສຳລັບການພິຈາລະນາແຕ່ລະຈຸດກໍຖືວ່າລຳບາກ ແລະ ພິຈາລະນາຢູ່ໃນນີ້ ຈະສາມາດພິຈາລະນາຢູ່ໃນຫຼາຍໆກໍລະນີ ໂດຍຖ້າເຮົາທຽບໃສ່ຢູ່ໃນຈຸດໃດຈຸດໜຶ່ງ ໂດຍທີ່ມີລະດັບໄຟຟ້າເທົ່າກັບສູນ. ຢູ່ໃນນີ້ເຮົາກໍຈະມີສູດວ່າລະດັບໄຟຟ້າຕົວນີ້ເທົ່າກັບ K ຄູນໃຫ້ Q1 Q ສ່ວນໃຫ້ R ຕົວໜຶ່ງ Q1 ຕົວນີ້ກໍຕ້ອງເປັນ R1. ແຕ່ຢູ່ໃນນີ້ເຂົາບອກວ່າເພື່ອໃຫ້ຢູ່ໃນພາວະດຸ່ນດ່ຽງ ເພາະສະນັ້ນລະດັບໄຟຟ້າ V1 ຕ້ອງເທົ່າກັບ V2 ຫຼືຕ້ອງເທົ່າກັບຕົວໃດຕົວໜຶ່ງທີ່ເຮົາຕ້ອງພິຈາລະນາ ຈຶ່ງເຮັດໃຫ້ຢູ່ໃນພາວະດຸ່ນດ່ຽງໄດ້. ເພາະສະນັ້ນເຮົາຈະມີ V1 ເທົ່າກັບ V2 ເຮົາຈະໄດ້ວ່າ K ຄູນໃຫ້ Q1 ສ່ວນໃຫ້ R1 ຈະເທົ່າກັບ K ຄູນໃຫ້ Q2 ຕົວນີ້ສ່ວນໃຫ້ R2. ຢູ່ໃນກໍລະນີນີ້ K ຕົວນີ້ ແລະ K ຕົວນີ້ກໍຈະຕັດກັນ ເຮົາຈະໄດ້ເປັນຢູ່ໃນ Q1 ສ່ວນໃຫ້ R1 ເທົ່າກັບ Q2 ສ່ວນໃຫ້ R2 ຢູ່ໃນຮູບແບບຂອງກໍລະນີນີ້. ມາພິຈາລະນາເທື່ອລະຈຸດ ເຊິ່ງເຮົາຈະມາພິຈາ ຕອນນີ້ເຮົາມາພິຈາລະນາເທື່ອລະຈຸດ ເຊິ່ງເຮົາຈະມີຈຸດ ກ ໄກ່ ຢູ່ໃນນີ້ທີ່ເຂົາກຳນົດໃຫ້ເຮົາ ແລະ ຢູ່ຈຸດ ຂ ໄຂ່ ອີກຈຸດໜຶ່ງ. ຢູ່ໃນນິຍາມຂອງລະດັບໄຟຟ້າ ເຂົາຈະບອກວ່າລະດັບໄຟຟ້າຢູ່ຈຸດໃດໜຶ່ງຕ້ອງທຽບກັບລະດັບໄຟຟ້າຢູ່ທີ່ອະສົງໄຂ ຫຼືຢູ່ທີ່ຈຸດລະດັບໄຟຟ້ານັ້ນເທົ່າກັບສູນ. ເພາະສະນັ້ນຢູ່ໃນນີ້ຖ້າເຂົາກຳນົດຢູ່ຈຸດ ກ ສະແດງວ່າຢູ່ຈຸດ ກ ນີ້ມີລະດັບໄຟຟ້າເທົ່າສູນແລ້ວ ເພາະ A ເທົ່າສູນ ຢູ່ໃນນີ້ເທົ່າສູນໝົດ. ຖ້າກຳນົດຢູ່ໃນຈຸດ ກ ນີ້ ເຮົາກໍຈະມີວ່າຢູ່ຈຸດ ກ ນີ້ຈະມີລະດັບໄຟຟ້າເທົ່າສູນ. ຖ້າທຽບຕົວນີ້ມາໃສ່ຢູ່ໃນເມັດໄຟຟ້າ ຫຼືວ່າທຽບໃສ່ຢູ່ໃນລະດັບໄຟຟ້າທີ່ມີໄຟຟ້າບັນຈຸມາວາງໃສ່ນີ້ ເຮົາກໍຈະໄດ້ຕົວນີ້ກໍຄື Q1 ຫຼືວ່າ Q ສ່ວນໃຫ້ ຕົວນີ້ຈະເປັນ Q ຕົວນີ້ຈະເປັນ Q ຢູ່ໃນນີ້ ເພາະເຮົາສຶກສາຢູ່ແຕ່ ກ ມາຫາ ຂ ໄຂ່ ເພາະວ່າລະດັບໄຟຟ້າເທົ່າສູນ ທຽບໃສ່ຈຸດນີ້. ຕົວນີ້ໄລຍະຫ່າງ R1 ກໍຈະຄື 20 ບວກໃຫ້ D ຢູ່ໃນນີ້ກໍຄື 20 ບວກ D ເທົ່າກັບ ຖ້າທຽບໃສ່ ສຶກສາຢູ່ຈຸດ ກ ກ ທຽບໃສ່ລະດັບໄຟຟ້າຢູ່ຈຸດ B ນີ້ ເຮົາກໍຈະໄດ້ວ່າຕົວນີ້ກໍຄືໄຟຟ້າບັນຈຸກໍຄື 3 ຄູນ 10 ກຳລັງລົບ 8 ໄລຍະຫ່າງຕົວນີ້ຈະເປັນຢູ່ໃນ 20 ອັນນີ້ 20 ເປັນຢູ່ 45 ອັນນີ້ຈະເປັນຢູ່ 45 ຊັງຕີແມັດ ຫຼືວ່າ ອັນນີ້ຈະເປັນຢູ່ໃນ 45 ຊັງຕີແມັດ ແຕ່ອາຈານຈະບໍ່ແຕກ ເພາະເຮົາແຕກກໍເວລາຄິດໄລ່ເລກອອກມາກໍຈະເປັນແມັດ ແຕ່ວ່າໄລ່ເລກຍາກ ອາຈານກໍເລີຍບໍ່ແຕກຢູ່ໃນນີ້. ອັນນີ້ຈະເປັນສົມຜົນຕົວທີໜຶ່ງ ແລະ ມາພິຈາລະນາຢູ່ໃນຈຸດທີ່ ຂໍ້ໄຂ່ນີ້. ສຳລັບຈຸດຂໍ້ໄຂ່ນີ້ ອາຈານຈະມາທຽບໃສ່ວ່າລະດັບໄຟຟ້າຢູ່ຈຸດນີ້ກໍເທົ່າກັບ 0 ເພາະສະນັ້ນອາຈານຈະທຽບແຕ່ນີ້ໄປຫານີ້ ແລະ ທຽບຕົວນີ້ມາຫາຈຸດນີ້. ເຊິ່ງຢູ່ໃນນີ້ເຮົາກໍມີວ່າລະດັບໄຟຟ້າຢູ່ຈຸດໃດກໍຕາມ ແຕ່ຕ້ອງທຽບກັບລະດັບໄຟຟ້າທີ່ເທົ່າກັບ 0 ຈຸດນີ້ກໍເທົ່າກັບ 0 ຖ້າທຽບໃສ່ນີ້ກໍຄືໄລຍະຫ່າງຕົວນີ້ຈະເປັນຢູ່ໃນ 20 ລົບອອກ D ເພາະສະນັ້ນຕົວນີ້ກໍຈະເປັນ Q ສ່ວນໃຫ້ 20 ຕົວນີ້ ລັດສະໝີຕົວນີ້ 20 ລົບອອກຕົວນີ້ກໍຄືລົບ D ຕົວນີ້ອອກ ເທົ່າກັບ ຕົວນີ້ມາຫາຕົວນີ້ກໍຄື ທຽບໃສ່ໄຟຟ້າບັນຈຸຕົວນີ້ກໍຄື 1 ຄູນ 10 ກຳລັງລົບ 8 3 ສ່ວນໃຫ້ໄລຍະຫ່າງຕົວນີ້ກໍຄື 5 ຕົວນີ້ວາງເປັນສົມຜົນທີສອງ. ເມື່ອນຳເອົາສອງຕົວນີ້ມາຫານກັນ ເອົາ 1 ຫານ 2 1 ຫານໃຫ້ 2 ພວກນ້ອງຈະສັງເກດເຫັນວ່າ ຕົວນີ້ ແລະ ຕົວນີ້ຈະຂັດກັນ ຕົວນີ້ ແລະ ຕົວນີ້ຈະຂັດກັນ. ເມື່ອຫານທັງສອງ ນອກຄູນນອກ ໃນຄູນໃນ ສະແດງວ່າເຮົາຈະໄດ້ວ່າ ຢູ່ໃນນີ້ພວກນ້ອງຈະເຫັນວ່າ ນອກຄູນນອກ ໃນຄູນໃນ ສະແດງວ່າຕົວນີ້ກໍຈະຍັງເຫຼືອ 20 ລົບ D ແບບນີ້ ສ່ວນໃຫ້ 20 ບວກໃຫ້ D ເທົ່າກັບ ຕົວນີ້ກໍຍັງເຫຼືອ 5 ສ່ວນໃຫ້ 45 ຫຼືຈະເທົ່າກັບ 1 ສ່ວນ 9 ຢູ່ໃນກໍລະນີນີ້ ຈະໄດ້ວ່າ 20 ລົບ D ສ່ວນໃຫ້ 20 ບວກໃຫ້ D ຈະເທົ່າກັບ 1 ສ່ວນ 9 ຄູນຂ້ອຍກໍຈະໄດ້ວ່າ 180 ລົບໃຫ້ 9D ເທົ່າກັບ 20 ບວກໃຫ້ D ຢູ່ໃນກໍລະນີນີ້. ອັນນີ້ຍ້າຍອອກມາຈະໄດ້ຢູ່ວ່າ 160 ເທົ່າກັບ ຕົວນີ້ຈະເປັນຢູ່ໃນ ຈາກຕົວນີ້ລົບໃນຂ້າງຝັ່ງມາເປັນບວກກໍຄື 10D ຕົວນີ້ຕັດກັນ ສະແດງວ່າ D ຂອງເຮົາຈະເທົ່າກັບ 16 ຊັງຕີແມັດຢູ່ໃນນີ້. ສຳລັບຂໍ້ນີ້ກໍຈະມີພຽງແຕ່ເທົ່ານີ້.